ອົາ ສະບາຍດີ FC ຂອງຊ່າງໄຊໝົດທຸກທ່ານເນາະ. ສຳລັບຄລິບນີ້ຊ່າງໄຊກໍຈະມາລາຍງານສະພາບອາກາດຄືເກົ່າຄືເດີມ ເຊິ່ງຈະເລີ່ມຕັ້ງແຕ່ວັນທີ 11 ຫາວັນທີ 14 ເດືອນ 3 ປີ 2025 ເນາະພີ່ນ້ອງ. ກ່ອນທີ່ຈະໄປລົງເລິກກ່ຽວກັບສະພາບອາກາດ ຊ່າງໄຊຈະມາອະທິບາຍກ່ຽວກັບການເກີດປາກົດການພາຍຸລະດູຮ້ອນເນາະ ວ່າມັນແຕກຕ່າງກັບພາຍຸລະດູຝົນແນວໃດເນາະ. ພາຍຸລະດູຮ້ອນແມ່ນພາຍຸທີ່ເກີດຈາກກ້ອນເມກເນາະພີ່ນ້ອງ, ມັນຈະບໍ່ມີການກໍ່ໂຕໃດໆທັງສິ້ນເນາະ. ຖ້າຫາກວ່າເປັນພາຍຸລະດູຝົນນີ້ ມັນຈະກໍ່ໂຕຢູ່ແຖວໆທະເລເນາະພີ່ນ້ອງ, ທະເລຈີນນີ້ແຫຼະ ແຖວໆໄຕ້ຫວັນ ແຖວໆອັນນີ້ເນາະ ຫຼືວ່າຟີລິບປິນ ແຖວໝູ່ເກາະແຖວນີ້ເນາະ. ແລ້ວມັນຈະຄ່ອຍເຄື່ອນໂຕເພື່ອທີ່ຈະມາຂຶ້ນຝັ່ງທາງຫວຽດນາມ ແລ້ວກໍທາງຈີນ ຫຼືວ່າທາງລາວຂອງພວກເຮົາເນາະ. ອັນນັ້ນເຂົາເອີ້ນວ່າເປັນພາຍຸລະດູຝົນເນາະ, ມັນຈະມີການກໍ່ໂຕ ແລ້ວກໍເປັນພາຍຸໝູນເນາະ. ສ່ວນວ່າພາຍຸລະດູຮ້ອນ ມັນຈະເກີດຂຶ້ນກັບໂງ່ນເມກເນາະ ໂຕນີ້ ເວລາທີ່ໂງ່ນເມກໄຫຼມາຮອດເລີຍ ຖ້າຫາກວ່າມັນໄດ້ອຸນຫະພູມ ແຮງດັນອາກາດຫຍັງຕ່າງໆ ມັນໄດ້ເໝາະສົມ ມັນກໍຈະເກີດເປັນຝົນຕົກ ເປັນຝົນຟ້າຄະນອງເນາະ, ເກີດເປັນພາຍຸລະດູຮ້ອນເນາະ. ສະນັ້ນແລ້ວພາຍຸລະດູຮ້ອນນີ້ ມັນຈະແຕກຕ່າງຈາກພາຍຸລະດູຝົນ ເພາະວ່າພາຍຸລະດູຮ້ອນຈະບໍ່ມີຄວາມແນ່ນອນເນາະ. ຖ້າຫາກວ່າມັນເກີດ ມັນກໍຈະເກີດແບບສັບພັນນະ, ຈະບໍ່ສາມາດແບບວ່າພະຍາກອນອາກາດລ່ວງໜ້າໄດ້ 100% ເນາະ, ຈະມີພຽງແຕ່ຄ່າວໆວ່າ ມັນຈະເກີດໃນຊ່ວງນີ້ ຊ່ວງນີ້ເນາະ, ໃນຂອບເຂດບໍລິເວນນີ້ເນາະ. ຈະບໍ່ຄືກັບພາຍຸລະດູຝົນ, ຖ້າພາຍຸລະດູຝົນມັນຈະພະຍາກອນງ່າຍເນາະພີ່ນ້ອງ, ມັນຈະເຫັນຮູບການເຄື່ອນທີ່ຂອງພາຍຸຢ່າງຊັດເຈນເນາະພີ່ນ້ອງເນາະ. ແລ້ວກໍແມ່ນຄວາມແຕກຕ່າງລະຫວ່າງພາຍຸລະດູຝົນ ແລ້ວກໍພາຍຸລະດູຮ້ອນພີ່ນ້ອງ. ເອົາ ບັດນີ້ເຮົາມາລົງເລິກກ່ຽວກັບສະພາບອາກາດເນາະ, ເຊິ່ງເລີ່ມແລກເຮົາມາເລີ່ມທີ່ວັນທີ 11 ເນາະພີ່ນ້ອງ. ຊ່າງໄຊກໍບໍ່ທັນຫາຍດີປານໃດເນາະ, ອາດຈະມີສຽງໄອແດ່ໜ້ອຍໜຶ່ງເນາະ. ວັນທີ 11 ນີ້ຈະມີຝົນຕົກຢູ່ທາງພາກໃຕ້ຂອງປະເທດລາວຂອງພວກເຮົາເນາະພີ່ນ້ອງ, ໃຕ້ຫາສະຫວັນນີ້ແຫຼະເນາະ. ຈາກໃຕ້ຫາສະຫວັນ ເປັນຝົນຊ່ວງບ່າຍເນາະພີ່ນ້ອງ. ຖ້າຫາກວ່າຕົກມານີ້ກໍຈະແຮງເນາະ, ເປັນຝົນທີ່ແຮງ ເອີ້ນວ່າພາຍຸລະດູຮ້ອນກໍໄດ້ເນາະ ໂຕນີ້ເນາະ, ໃນວັນທີ 11 ເນາະ. ສ່ວນວັນທີ 12 ເນາະ, 12 ນີ້ກໍຊິມີຝົນມາຕົກຄືເກົ່າເນາະພີ່ນ້ອງ. 12 ນີ້ຈະແຮງກວ່າວັນທີ 11 ພີ່ນ້ອງ. ແຖວໆວຽງຈັນກໍຕົກເນາະ, ແຖວຫຼວງພະບາງ ຕົກເປັນບໍລິເວນກວ້າງເນາະພີ່ນ້ອງ. ວັນທີ 12 ນີ້ນັບຕັ້ງແຕ່ພຸ້ນແຫຼະ ແຖວໆອີ່ຫຍັງ ຫຼວງພະບາງ ຊຽງຂວາງ ແລ້ວກະນະຄອນຫຼວງ ແລ້ວກະວຽງຈັນ ບໍລິຄຳໄຊ ໂອ້ ໄລ່ແຕ່ພຸ້ນລົງມາໂລດເດີພີ່ນ້ອງເດີ. ໄຊຍະບູລີຫຍັງຕ່າງໆ ຖືວ່າຕົກເນາະ ວັນທີ 12 ເນາະ, ຮອດພາກໃຕ້ກຶກເນາະ. ວັນທີ 13 ຄືກັນເນາະພີ່ນ້ອງ, ຝົນຍັງຄົງຢູ່ຄືເກົ່າເນາະພີ່ນ້ອງ, ຝົນຍັງຄົງຢູ່ຄືເກົ່ານີ້. ໄລ່ລົງມາເລີຍແຕ່ເຂດເກົ່າພຸ້ນແຫຼະ ລົງມາຮອດພາກໃຕ້ກຶກພີ່ນ້ອງ. ນີ້ເນາະ ຝົນຕົກ ທາງໄທກໍຊິເປັນພາກອີສານເນາະ ເປັນສ່ວນໃຫຍ່ເນາະພີ່ນ້ອງ. ນີ້ແມ່ນຝົນຕົກເນາະ ໃນຊ່ວງນີ້ເນາະ, ຊ່ວງຂອງວັນທີ 11 ຫາ 14 ເນາະພີ່ນ້ອງເນາະ. ສ່ວນວ່າວັນທີ 14 ຈະມີຝົນຫຼືບໍ່ ຕິດຕາມໄປນຳກັນພີ່ນ້ອງ. 14 ນີ້ຊ່ວງເວລາ 4 ໂມງເຊົ້າ ຍັງບໍ່ທັນເຫັນຝົນເນາະພີ່ນ້ອງ. ເຊົ້າ 14 ບໍ່ຄ່ອຍມີຝົນ ມີແຕ່ພຽງແຕ່ເມກປົກຄຸມນະພີ່ນ້ອງ. ອາດຈະເປັນພວງມາແຕ່ວັນທີ 13 ພຸ້ນແຫຼະເນາະ. ຖ້າຕົກກໍຢູ່ແຖວສະຫວັນນະເຂດ ຄຳມ່ວນເນາະ ຖ້າຕົກເນາະ, ແຕ່ວ່າສີມັນບໍ່ເຂັ້ມປານໃດ ກໍອາດຈະບໍ່ຕົກເນາະພີ່ນ້ອງ. ສ່ວນວ່າມື້ທີ່ຝົນຕົກໜັກກໍຄື 11 ຫາ 13 ເນາະພີ່ນ້ອງ, 11 ຫາ 13 ສ່ວນໃຫຍ່ຕົກໃນຊ່ວງບ່າຍເດີພີ່ນ້ອງເດີ ຝົນ ຊ່ວງບ່າຍຫາຄ່ຳເນາະ ຝົນຕົກ. 15 ນີ້ກໍມີເລັກໆນ້ອຍໆຢູ່ທາງຄຳມ່ວນເນາະພີ່ນ້ອງ 15 ເນາະ. ແຕ່ຈິງພະຍາກອນຮອດ 14 ເນາະ ເວົ້າລ່ວງຮອດ 15 ມັນເຫັນແລ້ວກໍຢາກເວົ້າເນາະພີ່ນ້ອງ. ເອົາ ສະຫຼຸບເນາະພີ່ນ້ອງ ວັນທີ 11 ຫາ 13 ກຽມຮັບໄມ້ຮັບມືກັນເນາະ, ຝົນຈະຕົກຕັ້ງແຕ່ພຸ້ນແຫຼະ ໄຊຍະບູລີລົງມາຫາອັດຕະປືເນາະ, ຕັ້ງແຕ່ພາກເໜືອຈົນຮອດພາກໃຕ້ ເກືອບໝົດປະເທດເລີຍເນາະພີ່ນ້ອງ. ຝົນງວດນີ້ກໍລະມັດລະວັງກັນເນາະພີ່ນ້ອງເນາະ. ເຂດໃດທີ່ຖືກສີເຫຼືອງໆ ສີຂຽວໆເນາະ ເປັນຮູບຝົນ ກໍກຽມຮັບໄມ້ຮັບມືກັນໄວ້ເນາະພີ່ນ້ອງ. ເອົາ ກໍຊິບໍ່ມີຫຍັງຫຼາຍເນາະພີ່ນ້ອງເນາະ ມາຮອດນີ້ຊ່າງໄຊກໍຊິໄດ້ຈົບໄວ້ພຽງສ່ຳນີ້ເນາະ. ເອົາ ຂໍຂອບໃຈສຳລັບຜູ້ທີ່ເຂົ້າມາເບິ່ງຄລິບເດີພີ່ນ້ອງເດີ.